ວັນທີ 3 ເມສາ 2025 ນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ການນຳພັກລັດຂັ້ນສູງໄດ້ເຂົ້າວາງພວງມາລາ ເພື່ອຄຳນັບສົບສະຫາຍພົນເອກ ຄຳໄຕ ສີພັນດອນ, ອະດີດຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນນັ້ນມີພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ຄະນະປະຈຳສະພາແຫ່ງຊາດ, ຄະນະລັດຖະບານ, ຄະນະສູນກາງແນວລາວສ້າງຊາດ, ຄອບຄົວທ່ານ ບຸນຍັງ ວໍລະຈິດ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄອບຄົວທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຄອບຄົວທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະກະຊວງອຸດສາຫະກຳ ແລະ ການຄ້າ, ຄອບຄົວທ່ານ ຈຸມມາລີ ໄຊຍະສອນ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກການນຳພັກລັດຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍັງມີການນຳພັກລັດຂັ້ນສູງແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຍັງໄດ້ເຂົ້າວາງພວງມາລາ ເພື່ອຄຳນັບສົບສະຫາຍພົນເອກ ຄຳໄຕ ສີພັນດອນ, ເຊິ່ງນຳໂດຍທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານສູນກາງພັກຄອມມູນິດຫວຽດນາມ, ຄະນະກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ຄະນະກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ. ການເຂົ້າວາງພວງມາລາຄຳນັບສົບສະຫາຍພົນເອກ ຄຳໄຕ ສີພັນດອນ ເປັນການສະແດງຄວາມອາໄລຮັກຢ່າງສຸດຊຶ້ງເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນການສູນເສຍຜູ້ນຳທີ່ເຄົາລົບຮັກຂອງພັກລັດ, ກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກປະຕິວັດ, ຜູ້ນຳທີ່ກ້າຫານ ແລະ ດີເດັ່ນຂອງຊາດລາວ, ເຊິ່ງໄດ້ອຸທິດຊີວິດເພື່ອພາລະກິດປະຕິວັດການຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ພັດທະນາປະເທດເພື່ອຄວາມຈະເລີນວັດທະນາຂອງຊາດລາວ. ຂໍສະແດງຄວາມເຄົາລົບຮັກ ແລະ ຂໍແບ່ງເບົາຄວາມເສົ້າໂສກຕໍ່ຄອບຄົວສີພັນດອນ, ປະເທດຊາດ ແລະ ປະຊາຊົນ. ຂໍຈາລຶກຈົດຈຳຄຸນງາມຄວາມດີທີ່ສະຫາຍໄດ້ອຸທິດເພື່ອຊາດເພື່ອປະຊາຊົນ. ຊື່ສຽງຮຽງນາມຂອງສະຫາຍຈະຢູ່ຄຽງຂ້າງ ແລະ ຕິດພັນກັບພາລະກິດປະຕິວັດຂອງພັກ ແລະ ປະຊາຊົນລາວຕະຫຼອດໄປ.